ໃນວັນທີ 5 ພະຈິກ 2025 ໂດຍໄດ້ຮັບການມອບໝາຍຈາກພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນະທ່ານ ນາງ ປານີ ຢາທໍ່ຕູ້ ຮອງປະທານປະເທດ ໄດ້ຕາງໜ້າລັດຖະບານ ແລະ ປະຊາຊົນລາວ ເດີນທາງໄປເຂົ້າຮ່ວມພິທີວາງພວງມາລາ ແລະ ເຄົາລົບພະສົບ ສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມມະລາຊະຊົນນະນີພັນປີຫຼວງ ມານດາຂອງພະບາດສົມເດັດພະສິ້ນເກົ້າເຈົ້າຢູ່ຫົວ ລາຊະການທີ 10 ແຫ່ງລາຊະອານາຈັກໄທ ທີ່ພະທີ່ນັ່ງດຸສິດມະຫາປາສາດ ພະບໍລົມມະລາຊະວັງບາງກອກ ທີ່ໄດ້ສິ້ນພະຊົນໃນວັນທີ 24 ຕຸລາ 2025 ລວມອາຍຸໄດ້ 93 ພັນສາ. ສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມມະລາຊະຊົນນະນີພັນປີຫຼວງ ປະສູດເມື່ອວັນທີ 12 ສິງຫາ 1932. ພະອົງໄດ້ອະພິເສກສົມລົດກັບພະບາດສົມເດັດມະຫາພູມິພົນອະດຸນຍະເດດ ມະຫາລາດບໍລົມມະນາດບໍພິດ ລາຊະການທີ 9 ໃນວັນທີ 28 ເມສາ 1950 ແລະ ມີລາຊະບຸດຮ່ວມກັນສີ່ພະອົງ ໄດ້ແກ່ ທູນກະໝ່ອມຍິງ ອຸບົນລັດ ລາຊະກັນຍາ ສິລິວັດທະນາພັນນະວະດີ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແຫ່ງລາຊະອານາຈັກໄທ, ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ແລະ ສົມເດັດພະເຈົ້ານ້ອງນາງເທີ ເຈົ້າຟ້າຈຸລາພອນວະໄລລັກ ອັກຄະລາຊະກຸມາລີ. ໃນໄລຍະຜ່ານມາ, ສົມເດັດພະບໍລົມລາຊະຊົນນະນີພັນປີຫຼວງ ໄດ້ຕິດຕາມພະບາດສົມເດັດມະຫາພູມິພົນອະດຸນຍະເດດ ມະຫາລາດບໍລົມມະນາດບໍພິດ ເຄື່ອນໄຫວວຽກງານທັງພາຍໃນ ແລະ ຕ່າງປະເທດ, ລວມທັງການຕິດຕາມການສະເດັດເຂົ້າຮ່ວມພິທີເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 1 ນະຄອນຫຼວງວຽງຈັນ-ໜອງຄາຍ ແລະ ຢ້ຽມຢາມທາງລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຄັ້ງທຳອິດ ຕາມການເຊື້ອເຊີນຂອງພະນະທ່ານ ໜູຮັກ ພູມສະຫວັນ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນເມສາ 1994. ຕະຫຼອດຊີວິດຂອງພະອົງ, ພະອົງໄດ້ອຸທິດຕົນໃນການຊ່ວຍພະບາດສົມເດັດພະເຈົ້າມະຫາຊີວິດ ພູມິພົນອະດຸນຍະເດດ ຈັດຕັ້ງປະຕິບັດໂຄງການພະລາຊະດຳລິຕ່າງໆ ເພື່ອຊ່ວຍເຫຼືອປະຊາຊົນໄທໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ ແລະ ພັດທະນາປະເທດໄທໃຫ້ຈະເລີນຮຸ່ງເຮືອງ. ນອກຈາກນີ້, ພະອົງຍັງໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການເສີມສ້າງ ແລະ ຮັດແໜ້ນສາຍພົວພັນມິດຕະພາບອັນດີງາມລະຫວ່າງສອງປະເທດ, ກໍຄືປະຊາຊົນສອງຊາດ ລາວ-ໄທ ໃຫ້ມີການພັດທະນາຢ່າງຕໍ່ເນື່ອງຕະຫຼອດມາ. ການເຂົ້າຮ່ວມໃນພິທີວາງພວງມາລາ ແລະ ເຄົາລົບສົບສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມລາຊະຊົນນະນີພັນປີຫຼວງໃນຄັ້ງນີ້ ເປັນການນຳເອົາຄວາມໄວ້ອາໄລຢ່າງສຸດຊຶ້ງຈາກລັດຖະບານ ແລະ ປະຊາຊົນລາວ ມາຍັງພະບໍລົມວົງສານຸວົງທຸກພະອົງ, ລັດຖະບານ ແລະ ປະຊາຊົນໄທ ແລະ ທັງເປັນການລະນຶກເຖິງຄຸນງາມຄວາມດີອັນໃຫຍ່ຫຼວງ ທີ່ພະອົງໄດ້ເສຍສະຫຼະ ແລະ ອຸທິດຕົນເອງ ເພື່ອຜົນປະໂຫຍດສ່ວນລວມ ກໍຄືການພັດທະນາສາຍພົວພັນອັນດີລະຫວ່າງສອງປະເທດ ລາວ-ໄທ ໃຫ້ຂະຫຍາຍຕົວໃນຕະຫຼອດຊີວິດຜ່ານມາ. ໃນໂອກາດເຂົ້າຮ່ວມພິທີດັ່ງກ່າວ, ກົມສົມເດັດພະເທບກໍໄດ້ຕາງໜ້າພະບາດສົມເດັດພະວະສິລິເກົ້າເຈົ້າຢູ່ຫົວ ລາຊະການທີ 10 ແລະ ໃນນາມສ່ວນພະອົງ ຕ້ອນຮັບການເຂົ້າຢ້ຽມພົບປະ ຂອງພະນະທ່ານ ນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.